ເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທັກທາຍສະບາຍດີຕອນສວຍໆເນາະ ປະມານ 8 9 ໂມງ ພີ່ນ້ອງເອີຍ 9 ໂມງ 10 ໂມງ ຕອນສາຍໆແດ່ຈັກໜ້ອຍ. ຕອນນີ້ບ່າວຕຽງກະນັ່ງລໍຕູ້ແມ່ເພິ່ນຢູ່ທາງຫຼັງຫັ້ນແຫຼະ ຕຶກທາງຫຼັງ ເພິ່ນກຳລັງເຂົ້າໄປຟອກໄຕ ພີ່ນ້ອງເນາະ. ຟອກໄຕມື້ທີສີ່ ແລ້ວກໍເປັນຮອບທີສາມຂອງການຟອກໄຕ ພີ່ນ້ອງເອີຍເນາະ. ຟອກໄຕນີ້ກະມັນຂຶ້ນຢູ່ກັບສະພາບຮ່າງກາຍຂອງເຮົາ. ຖ້າວ່າເຮົາແຂງແຮງ ເພິ່ນກະສອງສາມມື້ຟອກເທື່ອໜຶ່ງ. ຖ້າວ່າເຮົາບໍ່ແຂງແຮງນີ້ ກໍຕ້ອງໄດ້ຟອກທຸກມື້ ເພື່ອວ່າໃຫ້ເລືອດລົມຂອງເຮົານີ້ມັນດີນະພີ່ນ້ອງເນາະ. ເວົ້າງ່າຍກໍຄື ຟອກຂອງເສຍອອກຫັ້ນແຫຼະ. ບ່າວຕຽງກໍສຶກສາມາດົນເຕີບຢູ່ ຕັ້ງແຕ່ແມ່ເລີ່ມເປັນໄຕເປັນໝາກຄະລັງຕັ້ງແຕ່ແລກໆ ບ່າວຕຽງກໍໄດ້ສຶກສາມາຫຼາຍເຕີບ ແຕ່ວ່າກໍຍັງບໍ່ໄດ້ມາເຫັນ ບໍ່ໄດ້ມາສຳຜັດຕົວຈິງຫັ້ນນະພີ່ນ້ອງເນາະ. ອັນນີ້ຄືມາໄດ້ສຳຜັດດ້ວຍຕົວເອງ ເບິ່ງເຄື່ອງຟອກ ເຄື່ອງອີ່ຫຍັງຕ່າງໆ ກະຖືວ່າໂອເຄຢູ່ເນາະພີ່ນ້ອງເນາະ. ເພາະວ່າແມ່ເພິ່ນຟອກຂຶ້ນສາມມື້ ກະຖືວ່າດີຂຶ້ນ ອາການລາວກະດີຂຶ້ນແດ່ຈັກໜ້ອຍເນາະ. ນັ່ງຈາເວົ້າຈາອີ່ຫຍັງໄດ້ນຳລູກນຳເຕົ້າສະບາຍຫັ້ນນະ ພີ່ນ້ອງເອີຍເນາະ. ກໍບໍ່ໄດ້ນອນຢູ່ຄືແຕ່ກ່ອນນີ້ ກໍລຸກນັ່ງເວົ້າທຳມະດາຢູ່ ແຕ່ເຮົາກໍຕ້ອງໄດ້ຟອກຕະຫຼອດຊີວິດ ແລະ ໃນ ນະ ຕອນນີ້ກໍຕ້ອງໄດ້ຜ່າຕັດອີກຮອບໜຶ່ງແຫຼະ. ແມ່ບ່າວຕຽງຕ້ອງຊິໄດ້ຜ່າຕັດອີກຮອບໜຶ່ງ ເພາະວ່າຕຽມຊິເຮັດເສັ້ນ ເພາະວ່ານຳຄໍນີ້ເພິ່ນກະ ເພິ່ນມີແຕ່ວ່າມັນ ຊິວ່າຈັ່ງໃດ ມັນເຮັດໄວ້ຊົ່ວຄາວນະພີ່ນ້ອງ ເພາະວ່າເພິ່ນເຈາະຄໍ ເອົາເຂັມແທງເຂົ້າຄໍນະ ເຈາະຟອກຊົ່ວຄາວ ແຕ່ວ່າເພິ່ນຍັງຊິມາເຮັດເສັ້ນຢູ່ໃນນີ້ອີກ ເຮັດເສັ້ນຢູ່ໃນນີ້. ອັນນີ້ນີ້ແມ່ນເປັນເສັ້ນທີ່ວ່າໃຊ້ໄດ້ຕະຫຼອດຊີວິດ ຖ້າມັນບໍ່ຕັນ ຕ້ອງຜ່າຕັດອີກຮອບໜຶ່ງ. ແຕ່ກໍຍັງຊິເຈັບຫຼາຍຢູ່ນະ ແມ່ບ່າວຕຽງ ພີ່ນ້ອງເອີຍເນາະ. ມີແຕ່ວ່າຟັງເບິ່ງ ພີ່ນ້ອງເອີຍ ແນວໃດກໍນີ້ແຫຼະ ຊິໄດ້ຢູ່ໂຮງໝໍໂຮງບານຫຼາຍມື້ຢູ່ເນາະ ພີ່ນ້ອງເນາະ. ແລ້ວກະທັງບ່າວຕຽງເອງກະ ພີ່ນ້ອງເອີຍເນາະ ຊິພາແມ່ ຈັກຊິເຮັດແນວໃດ ເພາະວ່າຢູ່ໂຮງໝໍນີ້ນະ ເພິ່ນວ່າຟອກແຕ່ຄົນທີ່ນອນໂຮງໝໍ ແລ້ວບ່າວຕຽງກໍບໍ່ໄດ້ຖາມເພິ່ນ ເພິ່ນ ຖ້າວ່າເຮົາອອກຈາກໂຮງບານແລ້ວນັ້ນ ເຮົາກັບບ້ານແລ້ວນະ ກັບມາຟອກບໍ່ໄດ້ ພີ່ນ້ອງ ເຮົາຕ້ອງໄດ້ນອນໂຮງໝໍນະ ຈຶ່ງໄດ້ຟອກນະ. ຈັ່ງວ່າກັນອີກເທື່ອເນາະ ແບບວ່າມາຟອກເມືອ ມາຟອກເມືອນະບໍ່ໄດ້. ເວົ້າງ່າຍກໍຄືຟອກແຕ່ຄົນໃນນະ ບໍ່ແມ່ນຟອກຄົນນອກ. ຄົນໃນນອນນີ້ນະຟອກໄດ້. ເພິ່ນວ່າໃຫ້ຫາໝ່ອງໃໝ່ສຳລອງໄວ້ ແລ້ວກໍຊິຫາເບິ່ງ ຊິມີໝ່ອງໃດແດ່ທີ່ຮັບຟອກແດ່ນະ. ແລ້ວກໍມີຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ບ່າວຕຽງກໍເປັນຫົວໝຸນເຕີບ ບໍ່ໄດ້ນອນຈັກເທົ່າໃດຄືນ ພີ່ນ້ອງເອີຍ. ແລ້ວກໍຄິດນຳນ້ອງອີກແດ່ ຕອນນີ້ກະມີຜູ້ໃຫຍ່ເພິ່ນຝາກເງິນໃຈບຸນມາ ຝາກເງິນມາຊ່ອຍຄ່າຮັກສາແມ່ບ່າວຕຽງຫັ້ນແຫຼະ. ແຕ່ວ່າຝາກເງິນມາແລ້ວ ເຂົ້າບັນຊີບໍ່ລີ ບັນຊີເພິ່ນຖືກລະງັບ ພີ່ນ້ອງເອີຍ ກໍເລີຍເອົາເງິນອອກບໍ່ໄດ້ ແລ້ວກໍຕ້ອງໃຫ້ບ່າວລີເອົາເອກະສານຫຍັງໄປຊີ້ແຈງ ເພິ່ນລະງັບໄວ້ ຢ້ານວ່າເປັນເງິນບໍ່ດີບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ນະ ແຕ່ວ່າກໍອາດຈະບໍ່ແມ່ນດອກ ຫຼືວ່າເພິ່ນລະງັບໄວ້ ເພິ່ນມີແຕ່ບອກໃຫ້ເອົາເອກະສານໄປຢືນຢັນ ແລ້ວກໍເຮັງແລ້ວບາດນີ້ ພີ່ນ້ອງເອີຍ ເງິນຢູ່ຫັ້ນກະ ເງິນບ່າວລີ 20,000 ບໍ່ ເງິນຜູ້ໃຫຍ່ເພິ່ນ 20,000 ອັນ 30,000 ເປັນ 50,000 ພີ່ນ້ອງເອີຍ ກໍເຮັດຫຍັງບໍ່ໄດ້ບັດນີ້ ວ່າຊິເອົາມາຊ່ອຍແມ່ແຫຼະ ແຕ່ມັນໂອນເຂົ້າບັນຊີໄທເນາະ ເຮົາກໍຕ້ອງເອົາມາຊີ້ແຈງຢູ່ຝັ່ງໄທ ແຕ່ຢູ່ຝັ່ງລາວເຮົາກໍຊິບໍ່ຍາກປານໃດເນາະ ກໍມີແຕ່ແນວ ກໍຍັງວ່າແມ່ນແນວໜຶ່ງກໍແນວໜຶ່ງ ຊ່ວງມໍລະສຸມອີ່ຫຼີ ພີ່ນ້ອງເອີຍເນາະ ແຕ່ຈັ່ງໃດກໍຂໍຂອບອົກຂອບໃຈ ຂອບຄຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍທາງຄອບຄົວບ່າວຕຽງທອງເນາະ ກໍຂໍໃຫ້ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານ ແລະ ຕະຫຼອດປີ ແລະ ຕະຫຼອດໄປເດີເນາະ ສາທຸ ຂອບໃຈຫຼາຍໆ. ຕອນນີ້ກໍມີແມ່ເພິ່ນຢູ່ ພີ່ນ້ອງເອີຍເນາະ ບໍ່ວ່າຊິເປັນເອື້ອຍນ້ອຍ ແລ້ວກໍທັງແມ່ພຸດທະວັນ ພໍ່ດາລາວອນ ເພິ່ນກໍຝາກມາຊ່ອຍ ພີ່ນ້ອງເອີຍເນາະ ເພິ່ນ ແຕ່ວ່າບ່າວຕຽງ ທັນໄດ້ໄປເອົາເງິນດອກ ເພິ່ນຝາກມາ ພີ່ນ້ອງເນາະ. ມື້ຄືນນີ້ກໍພໍ່ຮັກບ່າວບຸນຝາກມາໃຫ້ ພີ່ນ້ອງເອີຍ ກໍໄດ້ຊ່ອຍວ່າຊັ້ນເນາະ ເພິ່ນກໍຊ່ອຍກັນ ຈັ່ງໃດກໍຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເດີ ເອື້ອຍໃຫຍ່ໃຈດີເບິດສູ່ຜູ້ສູ່ຄົນ ພີ່ນ້ອງທີ່ຊ່ອຍ ມີນ້ຳຈິດນ້ຳໃຈຊ່ອຍນ້ອງໆ ໃນການຮັກສາພະຍາບານຂອງແມ່ບ່າວຕຽງ ຂອບອົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ເຈົ້າຊ່ອຍໃຫ້ຄົນມີຊີວິດທີ່ດີຂຶ້ນ ຊ່ອຍໃຫ້ຄົນມີຄວາມສຸກເນາະ ລອດຕາຍຈາກໂລກໄພ ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນຍິ່ງໆຂຶ້ນໄປ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາພານ ມານຮ້າຍກໍຢ່າໃຫ້ມາບຽດ ແລະ ຂີ້ດຽດຈັງໄລຢ່າໃຫ້ມີມາໃກ້. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸ ຂອບອົກຂອບໃຈຫຼາຍໆ. ເອົາ ມີແຕ່ວ່າທາງບ່າວຕຽງກະມີແນວໃດກະຊິອັບເດດໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ ກໍຄືເກົ່າຫັ້ນແຫຼະ. ໄປຖ້າເບິ່ງຖ້າຖາມບ່າວລີກ່ອນວ່າເພິ່ນຊິເຮັດແນວໃດ ເອົາຈັ່ງໃດ. ມີແຕ່ວ່າຄືເກົ່າເດີພີ່ນ້ອງເອີຍ ຜູ້ໃດຢາກເບິ່ງແນວທຳມະຊາດ ກໍຄືເບິ່ງທາງຄລິບນ້ອງເມກໄດ້ເລີຍ. ທາງບ່າວຕຽງຢູ່ໂຮງໝໍຫຼາຍມື້ຢູ່ພີ່ນ້ອງເອີຍ ຜູ້ໃດຢາກໃຫ້ກຳລັງໃຈບ່າວຕຽງກະເບິ່ງທາງໃນໂຮງໝໍໄດ້ເນາະ. ກະຄລິບກໍມີແຕ່ຢູ່ໃນໂຮງບານນີ້ແຫຼະ ພີ່ນ້ອງເອີຍ. ແລ້ວກະບ່າວຕຽງກໍຊິຢູ່ຫຼາຍມື້ຢູ່ ເພື່ອຊິໄດ້ອອກນີ້ກໍຈັກມື້ໃດແຫຼະ ບໍ່ຮູ້. ນີ້ວ່າ ແຕ່ວ່າຕອນນີ້ນະຊິເຮັດໃຫ້ມັນຮຽບຮ້ອຍ ເຮັດໃຫ້ມັນຮຽບຮ້ອຍ ແລ້ວກະ ເພາະວ່າເຮັດເສັ້ນເຮັດຫຍັງໄດ້ມາ ແລ້ວກະນອນບາດດຽວເລີຍ ແລ້ວກະເຮັດເສັ້ນເຮັດຫຍັງແລ້ວກະແມ່ນເຮົາອອກຈາກໂຮງບານ ອອກຈາກໂຮງບານແລ້ວກະແມ່ນວ່າມີແຕ່ທ່ຽວມາເບິ່ງ ທ່ຽວມາຈອບເບິ່ງ ໝໍເພິ່ນນັດເຮັດເສັ້ນດີ ແລ້ວກໍມາເອົາຕົວນີ້ອອກ ແລ້ວກໍມາເຈາະໃສ່ແຂນ ບັດນີ້ກໍຊິໄຄແດ່ ທີ່ເຫຼືອກໍຊິໂອເຄແດ່ພີ່ນ້ອງ ແຕ່ວ່າຕອນນີ້ມັນກໍຍັງຍາກແດ່ຈັກໜ້ອຍນະພີ່ນ້ອງເນາະ. ກໍມີແຕ່ວ່າດຽວເບິ່ງຕໍ່ໄປວ່າເຮົາຊິເອົາຈັ່ງໃດ ຢູ່ແບບໃດເນາະ. ໃຫ້ກຳລັງໃຈບ່າວຕຽງແດ່ເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ກໍຍັງອີກດົນຢູ່ດອກ ຢູ່ໂຮງໝໍກໍໄດ້ ທ່ຽວໄປທ່ຽວມາຢູ່ນີ້ແຫຼະ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທາງບ່າວຕຽງເອງກໍ ໂອ້ ພີ່ນ້ອງເອີຍເນາະ ຈົນມຶນເບິດນະ ຈົນເຮັດຫຍັງບໍ່ຖືກພີ່ນ້ອງເນາະ. ສະໝອງມັນເບີ ມັນຕື້ ມັນຕັນ ຈັກເຮັດແນວໃດພີ່ນ້ອງເອີຍ. ຖ້າ FC ຜູ້ໃດທີ່ສົ່ງມາແລ້ວ ບ່າວຕຽງຍັງບໍ່ທັນອ່ານ ກໍບໍ່ເຝົ້າຮ້າຍ ບໍ່ເຝົ້າວ່າບ່າວຕຽງເດີພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ບາງເທື່ອມັນເບີ ສະໝອງແບບ ມັນຈັກເຮັດຫຍັງບໍ່ຖືກເລີຍເນາະ. ຊ່ວງສອງມື້ສາມມື້ກ່ອນ ເປັນຫ່ວງແມ່ ແບບພະວາພະວົງ ບາງເທື່ອຈົນລືມວ່າຕົວເອງກິນເຂົ້າ ວ່າກິນເຂົ້າຕອນໃດ ຫຼືບໍ່ໄດ້ກິນຫັ້ນນະ. ມັນແບບເຮົາຄິດຫຼາຍພີ່ນ້ອງເອີຍ. ຫາກໍໄດ້ນອນແດ່ຫວ່າງໃດນີ້ແຫຼະ. ຖ້າໃຜເຄີຍຜ່ານຈຸດໆນີ້ມາກໍອາດຈະເຂົ້າໃຈເນາະພີ່ນ້ອງເນາະ. ຄືຊີວິດບ່າວຕຽງນີ້ ແຕ່ກ່ອນນີ້ກະມີແຕ່ຫາເງິນຫາຄຳ ແລ້ວກະບໍ່ໄດ້ຄິດຫຍັງຫຼາຍນະ. ແຕ່ເປັນໄວລຸ້ນກະໄປເຮັດງານຢູ່ໄທ ພໍ່ແມ່ມີຄົບ. ໄປເຮັດງານຢູ່ໄທ 2 ປີນີ້ບໍ ປະມານນີ້ແຫຼະ. ແລ້ວກະພໍ່ແທ້ໆເສຍ ພໍ່ບ່າວຕຽງ ເກີດອຸບັດຕິເຫດນຳລົດນີ້ແຫຼະ ຂັບລົດຈັກໄປເລີຍ ລົດ ມີຄົນມາຊົນທ້າຍບໍ ຫຼືວ່າຈັ່ງໃດ ບ່າວຕຽງກໍມາບໍ່ທັນ. ແຕ່ວ່າໃນຈຸດໆນັ້ນນະ ບໍ່ເຫັນຫຍັງແລ້ວນະພີ່ນ້ອງ. ເວົ້າງ່າຍໆ ຄືມີຄົນໄປເຫັນແຫຼະ ລົດມໍເຕີໄຊພໍ່ບ່າວຕຽງນະ ລົງຂ້າງທາງ ເພິ່ນເສຍຊີວິດຮຽບຮ້ອຍແລ້ວ. ເຮົາບໍ່ຮູ້ວ່າມີລົດມາຊົນທ້າຍ ຊ່ຽວຊົນບໍ່ ຫຼືຈັ່ງໃດນະ ຕອນນັ້ນບໍ່ເຫັນເລີຍ. ບ່າວຕຽງກໍ ໂອ້ ບໍ່ຈັກຄຳຊິວ່າ ເສຍໃຈສຸດໆໃນນະຕອນນັ້ນ. ແລ້ວກໍຕໍ່ມາກະບ່າວຕຽງບາດນີ້ເນາະ ບ່າວຕຽງໄປຫາເງິນຢູ່ໄທພີ່ນ້ອງເອີຍ. ແລ້ວກະຫຼັງຕໍ່ມານັ້ນກະແມ່ກະປ່ວຍ ຄືມັນບໍ່ມີທາງເຮັດ ບໍ່ມີທາງໄປ ແລ້ວບ່າວຕຽງກະໃຫ້ ຫຼັງຈາກພໍ່ເສຍແລ້ວກະໃຫ້ນ້ອງຊາຍບ່າວລີຢູ່ກັບແມ່ສອງຄົນຢູ່ເຮືອນ. ບ່າວຕຽງໄປຫາເງິນສົ່ງນ້ອງກັບແມ່ພີ່ນ້ອງເນາະ ສົ່ງນ້ອງກັບແມ່ເພື່ອຈະໄດ້ມີກິນມີຢາກຫັ້ນແຫຼະ ພໍໄດ້ຢູ່ມີກິນນີ້ແຫຼະ. ຫຼັງຈາກຫັ້ນກະປະມານ 2-3 ປີ 4 ປີນີ້ບໍ ແລ້ວແມ່ບ່າວຕຽງກະນີ້ແຫຼະ ກະໄດ້ເອົາກັນກັບພໍ່ຕູ້ນີ້ ກໍຄືຢູ່ນຳກັນຫັ້ນນະ ແຕ່ງງານກັນເປັນຜົວເປັນເມຍຫັ້ນແຫຼະ. ແລ້ວບາດນີ້ທາງບ່າວຕຽງກະໂລ່ງໃຈແດ່ ໄຄແດ່ໜ້ອຍໜຶ່ງ ມີພໍ່ມາຢູ່ນຳນະ ມີຄົນມາຢູ່ນຳແມ່ ກໍໂອເຄຂຶ້ນຫຼາຍເຕີບພີ່ນ້ອງເນາະ. ກໍໄປຫາເງິນຫາຄຳກໍສະບາຍໃຈແດ່ລະ ແລ້ວກໍບ່າວຕຽງກໍເອົາລູກເອົາເມຍ ແລ້ວກໍມາຢູ່ເຮືອນຢູ່ຊານຕັ້ງແຕ່ໂຄວິດມານີ້ກໍເທົ່າໃດ 5-6 ປີນີ້ເນາະ ປະມານນີ້. ບັດແມ່ເພິ່ນເປັນໜັກອີກ ແບບວ່າເຮົາບໍ່ຢາກຄິດສະພາບແບບແມ່ຈາກໄປນະ ຖ້າແມ່ຈາກເຮົາໄປອີ່ຫຼີນະ ມັນຄືຊີວິດມັນບໍ່ເຫຼືອໃຜເລີຍນະເນາະ. ມີແຕ່ບ່າວຕຽງກັບນ້ອງຊາຍຫັ້ນແຫຼະ ບ່າວລີຫັ້ນແຫຼະ ກັບຄອບຄົວຫັ້ນແຫຼະ ກັບລູກກັບເຕົ້າຫັ້ນແຫຼະ ຜູ້ໃຫຍ່ທີ່ແບບເຮົາເຄົາລົບນັບຖືແບບອີ່ຫຼີອີ່ຫຼໍ ແບບເປັນຜູ້ບັງເກີດເກົ້າເຮົາ ມັນກໍບໍ່ມີຫັ້ນແຫຼະ. ບັດນີ້ປີໃໝ່ ແບບມີເທດສະການຕ່າງໆ ເຮົາຈັກເຮົາຊິກາບໃຜ ເຮົາຊິຂໍພອນນຳໃຜ ແບບ ແຕ່ມັນເບິດກຳລັງໃຈໄປເບິດຫັ້ນນະ ບ່າວຕຽງກໍເລີຍຄິດສະໝອງຈົນເບີພຸ້ນແຫຼະ ຊິເຮັດແນວໃດ ພີ່ນ້ອງເນາະ. ແບບວ່າຫາຄອບຄົວຫາກໍຊິອົບອຸ່ນສົມບູນໄດ້ບໍ່ກີ່ປີຫັ້ນນະ ກໍຊິ ມັນມີແນວປ່ຽນໄປ ແລ້ວບ່າວຕຽງຄິດໜັກແຮງເນາະ. ກໍເລີຍເຮັດທຸກວິທີທາງເພື່ອຈະໃຫ້ແມ່ຢູ່ນຳເຮົາໄດ້ດົນທີ່ສຸດ ບໍ່ວ່າຊິເປັນແບບໃດກໍຕາມເນາະ. ເພາະແມ່ຜູ້ດຽວນະ ແມ່ຜູ້ບັງເກີດເກົ້າຜູ້ດຽວ ເຮົາກໍຕ້ອງດູແລເພິ່ນໃຫ້ດີທີ່ສຸດ ສຸດຄວາມສາມາດຂອງເຮົາເອງຫັ້ນແຫຼະ ພີ່ນ້ອງເນາະ. ເຖິງແມ້ວ່າຈະບ່າວຕຽງຄືເຄີຍວ່າແຫຼະ ເປັນແນວໃດເຮົາກັບມັນບໍ່ມີອີ່ຫຼີ ເຮົາກໍຈຳເປັນ ເງິນຄຳເຮົາກໍຕ້ອງໄດ້ ມັນບໍ່ທັນກໍຕ້ອງຂາຍ ມີຫຍັງເຮົາກໍຂາຍເບິດ ເພື່ອທີ່ຈະມາຢື້ຊີວິດແມ່ໃຫ້ໄດ້ຢູ່ດົນທີ່ສຸດ ເທົ່າທີ່ຈະເຮັດໄດ້ ສຸດຄວາມສາມາດຂອງບ່າວຕຽງ ສຸດຄວາມສາມາດຂອງແພດຂອງໝໍ ພີ່ນ້ອງເນາະ. ແລ້ວກໍຂອບມຸກຂອບໃຈ ຂອບບຸນຂອບພະຄຸນຫຼາຍໆ ຜູ້ໃຫຍ່ໃຈບຸນ ທີ່ວ່າບໍ່ວ່າບ່າວຕຽງຈະຢູ່ໃສເຮັດຫຍັງກະບໍ່ເຄີຍປະບໍ່ເຄີຍຖິ້ມທາງບ່າວຕຽງໂດຍຕະຫຼອດມາ ພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ບຸນຄ້ຳນຳສູ່ ບຸນຄ້ຳນຳສົ່ງ ຕະຫຼອດປີ ແລະ ຕະຫຼອດໄປເນາະ. ມຸກຂອບໃຈຫຼາຍໆເນາະ ສາທຸເດີ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນກໍໄດ້. ບ່າວຕຽງກໍບໍ່ມີຫຍັງຕອບບຸນແທນຄຸນ ກໍມີແຕ່ຄຳອວຍໄຊໃຫ້ພອນ ທີ່ຈະໃຫ້ພໍ່ແມ່ພີ່ນ້ອງ ຈົ່ງມີແຕ່ຄວາມສຸກຄວາມຈະເລີນ ສິ່ງສັກສິດຄຸ້ມຄອງປົກປັກຮັກສາ ເດີນທາງໄປທາງໃດກໍຕະຫຼອດປອດໄພ. ສ່ວນໂຕບ່າວຕຽງເອງກໍຊິສູ້ສຸດໃຈ ຈົນກວ່າແມ່ຊິດີ. ຖາມວ່າໃຫ້ມາກັບມາເປັນປົກກະຕິບໍ່ ມັນເປັນໄປບໍ່ໄດ້ແລ້ວ ເພາະວ່າຕອນນີ້ເພິ່ນຟອກແລ້ວ. ກໍມີແຕ່ວ່າຂໍໃຫ້ຢູ່ນຳລູກນຳຫຼານແບບມີເຫື່ອມີແຮງໄປດົນໆກໍພໍ ເພາະວ່າເພິ່ນຕ້ອງທ່ຽວຟອກຕະຫຼອດ ອາທິດໜຶ່ງສອງເຖິງສາມເທື່ອ. ເຮົາກໍຕ້ອງຫາເງິນຫາຄຳສຳລອງໄວ້ຈ່າຍໃຫ້ແມ່ຕະຫຼອດຊີວິດ ເວົ້າຈັ່ງຊັ້ນເລີຍ. ພີ່ນ້ອງ ຕ້ອງຟອກຕະຫຼອດຊີວິດ ຕ້ອງ ບໍ່ມີກໍຕ້ອງມີນະ ເງິນມັນບໍ່ມີມັນກໍຕ້ອງມີ. ເຖິງເຮົາບໍ່ມີ ເຮົາເວົ້າບໍ່ມີຊື່ກໍບໍ່ໄດ້ ເຮົາຕ້ອງຫາມາໃຫ້ເພິ່ນ. ເຮົາບໍ່ມີເງິນເພິ່ນກໍບໍ່ຟອກໃຫ້. ເຮົາບໍ່ໄດ້ມີປະກັນຫຍັງ ບໍ່ໄດ້ມີຫຍັງນະ ມີແຕ່ໃຊ້ເງິນສົດເນາະ. ມີແຕ່ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບ່າວຕຽງຂໍໂຕໄປຊື້ເຂົ້າຊື້ນ້ຳໃຫ້ທັງພໍ່ກັບຕູ້ ຕູ້ພໍ່ກັບປ້າຕາກ່ອນເນາະ ຊື້ເຂົ້າຊື້ນ້ຳໃຫ້ເພິ່ນກິນກ່ອນເດີ ບັດນີ້ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີພີ່ນ້ອງເອີຍ.